ສະບາຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທຸກທ່ານສູ່ດອກຫຍ້າ The Official Podcast. ມື້ນີ້ຈະນຳພາທ່ານຜູ້ຊົມມາຮັບຟັງເລື່ອງລາວຕຳນານອັນລີ້ລັບ, ພິດສະຫວົງ ແລະ ສັກສິດຂອງວັດອິນແປງ, ເຊິ່ງເປັນວັດໜຶ່ງທີ່ມີຄວາມສຳຄັນໃນ ສປປ ລາວ. ວັດອິນແປງມະຫາວິຫານ ເປັນວັດເກົ່າແກ່ ແລະ ສຳຄັນວັດໜຶ່ງໃນນະຄອນຫຼວງວຽງຈັນ, ເຫັນໄດ້ຈາກຫຼັກຖານສິລະປະ ແລະ ສະຖາປັດຕະຍະກຳອັນເກົ່າແກ່ ເຊັ່ນ ພັດທະສີມາ, ພະພຸດທະຮູບ, ຫໍໄຫວ້, ຫໍໄຕ, ພະເຈດີຫຼາຍລູກ, ເສົາຫີນ ແລະ ບູຮານວັດຖຸອື່ນໆ ທີ່ວ່າສຳຄັນກໍຄື ມີພຸດທະບໍລິສັດນັບຖື ແລະ ສັກກາລະບູຊາຫຼາຍ, ທັງເປັນວັດທາງລາຊະການໃຫ້ກຽດສະເຫຼີມສະຫຼອງທຸກໆປີ. ດັ່ງເຮົາເຫັນໄດ້ຫຼັງຈາກສະຫຼອງພະທາດຫຼວງແລ້ວ, ເພິ່ນກໍຈະມາສະຫຼອງວັດອິນແປງ ແລະ ວັດອົງຕື້ພ້ອມກັນ. ວັດອິນແປງ ຕັ້ງຢູ່ແຄມຖະໜົນເສດຖາທິລາດ, ທາງເບື້ອງເໜືອຫໍພະແກ້ວ ຫ່າງກັນປະມານ 1 ກິໂລແມັດ, ຫ່າງຈາກຝັ່ງແມ່ນ້ຳຂອງປະມານ 200 ແມັດ, ຕັ້ງຢູ່ຍ່ານໃຈກາງຂອງນະຄອນຫຼວງວຽງຈັນ, ເຊິ່ງສະດວກໃນແກ່ການໄປມາຂອງພຸດທະບໍລິສັດ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພື່ອສັກກາລະບູຊາ ແລະ ຢ້ຽມຊົມ. ໃນອະດີດ, ວັດອິນແປງມີບໍລິເວນກວ້າງໃຫຍ່ສົມຄວນ, ເຊິ່ງຕິດກັບວັດອົງຕື້ ແລະ ວັດຫາຍໂສກ. ໃນສະຕະວັດທີ 20 ຍ້ອນມີການຕັດຖະໜົນຫົນທາງ, ມີການຈັດສັນທີ່ດິນໃຫ້ເປັນລະບຽບຮຽບຮ້ອຍຈົບງາມ, ຈຶ່ງພາໃຫ້ວັດທັງສາມຄື ວັດອິນແປງ, ວັດອົງຕື້, ວັດຫາຍໂສກປ່ຽນສະພາບ, ມີຂອບເຂດ ແລະ ເນື້ອທີ່ເປັນສະເພາະຂອງໃຜລາວ, ຄືດັ່ງພວກເຮົາເຫັນໃນປັດຈຸບັນນີ້. ວັດອິນແປງສ້າງຂຶ້ນພ້ອມກັນກັບວັດອົງຕື້ໃນປີ 1566 ເພາະເປັນວັດຢູ່ແຖວດຽວກັນ, ແຖວສອງ ແລະ ຕິດຕໍ່ກັນ. ເມື່ອເພິ່ນສະຫຼອງພະທາດຫຼວງວຽງຈັນແລ້ວໃນແຮມມື້ 1 ຄ່ຳ ເດືອນ 12 ເພິ່ນຈະມາສະຫຼອງວັດອົງຕື້ ແລະ ວັດອິນແປງອີກເທື່ອໜຶ່ງ. ນີ້ກໍອາດເປັນຍ້ອນພະເຈົ້າໄຊຍະເສດຖາທິລາດສ້າງພະທາດຫຼວງກ່ອນ, ແລ້ວຈຶ່ງມາສ້າງວັດອົງຕື້ ແລະ ວັດອິນແປງ. ສ່ວນຊື່ວັດອິນແປງ ແມ່ນຍ້ອນໃນເວລາທີ່ສ້າງວັດອິນແປງຢູ່ນັ້ນ ໄດ້ມີພະຍາອິນປອມຕົວເປັນພໍ່ຄ້າລົງມາຊ່ວຍສ້າງ, ເພິ່ນຈຶ່ງເອີ້ນວ່າວັດອິນແປງ. ໃນຕອນທີ່ກຳລັງສ້າງພະເຈົ້າໃຫຍ່ ພະເຈົ້າຫຼວງວັດອິນແປງຢູ່ນັ້ນ, ເມື່ອຮອດຍາມຄ່ຳມາ ໄດ້ມີພໍ່ຂາວສາມຕົນເຂົ້າມາບ້ານ, ບໍ່ຮູ້ວ່າມາຈາກຫົນແຫ່ງໃດ. ເຖົ້າແກ່ອາວຸໂສຊາວບ້ານໄດ້ມະນະສະການຕ້ອນຮັບເປັນຢ່າງດີ. ພະຂາວອົງໜຶ່ງຖາມຂຶ້ນວ່າ, ພວກອາດຕະມາຮູ້ຂ່າວວ່າອອກຕົນຍາດໂຍມກຳລັງສ້າງສັດທາສ້າງພະເຈົ້າໃຫຍ່ຂຶ້ນອົງໜຶ່ງ, ອາດຕະມາຂໍອະນຸໂມທະນານຳເປັນອັນມາກ. ແຕ່ກໍຍັງບໍ່ສຸດໃຈ, ຈິດໃຈແມ່ນຢາກເປັນຊ່າງຊ່ວຍສ້າງພະເຈົ້າອົງນີ້ໃຫ້ສຳເລັດເສັດສິ້ນ. ພວກອອກຕົນຍາດໂຍມຍິນດີຈະໃຫ້ພວກອາດຕະມາຮ່ວມໃນການກຸສົນຍິ່ງໃຫຍ່ຄັ້ງນີ້ບໍ່? ອອກຕົນຍາດໂຍມພາກັນຕົກສະເງີປະຫຼາດໃຈ, ຊິບຊັບໃສ່ຫູກັນແຊວຊ້ອງ, ເພາະບໍ່ນຶກບໍ່ຝັນວ່າຈະປະສົບພົບພໍ້ເຫດການດັ່ງນີ້. ໃນທີ່ສຸດ, ເຖົ້າແກ່ອາວຸໂສກໍພາກັນຕອບເປັນສຽງດຽວກັນວ່າ, ຍິນດີ, ຍິນດີ, ເຕັມອົກເຕັມໃຈ, ຂໍໃຫ້ພະຂາວທັງສາມຕົນຈົ່ງໄດ້ຮ່ວມກັນໃນການສ້າງກຸສົນຄັ້ງນີ້ໂດຍບໍ່ແຄ້ວຄາດເຖີດ. ຕື່ນເຊົ້າຂອງວັນໃໝ່, ຫຼັງຈາກສັນຈັງຫັນແລ້ວ, ພະຂາວທັງສາມອົງກໍລົງມືສ້າງພະເຈົ້າໃຫຍ່ຕໍ່ຢ່າງບໍ່ລໍຊ້າ, ສ້າງຄໍ, ໃບໜ້າ, ໃບຫູ, ສຽນ, ເກດຕາມລຳດັບ, ຈົນແລ້ວເສັດຮຽບຮ້ອຍແລ້ວພາຍໃນ 3 ວັນ. ພໍຮອດວັນຖ້ວນສີ່ ພະຂາວດາບົດທັງສາມອົງກໍອຳລາຈາກໄປໃນທາງທິດຕາເວັນອອກສຽງໃຕ້. ຄັນໄປຮອດໜອງບຶງແຫ່ງໜຶ່ງ, ພະຂາວກໍບອກກັບເຖົ້າແກ່ປະຊາຊົນທີ່ຕິດຕາມແຫ່ແຫນໄປສົ່ງນັ້ນ ໃຫ້ກັບຄືນເສຍ, ສົ່ງອາດຕະມາຮອດນີ້ກໍພໍແລ້ວ. ທຸກຄົນກໍຍັງບໍ່ຍອມ, ກັບຍັງຈັບຕາເບິ່ງພະຂາວເດີນທາງຕໍ່ໄປ. ຊ້າບໍ່ນານ, ພະຂາວທັງສາມອົງກໍລີ້ລັບຮັບຫາຍຈາກສາຍຕາ. ເພິ່ນພະຍອງເປັນຍອງໃຫຍ່ເມກໝອກ ເລື່ອນລອຍຂຶ້ນສູ່ທ້ອງຟ້າ, ລີ້ລັບຫາຍໄປ. ເຖົ້າແກ່ປະຊາຊົນເຫັນສະພາບກັບຫູກັບຕາຕົນເອງເຊັ່ນນີ້, ກໍພ້ອມກັນນັ່ງຄຸເຂົ່າລົງດິນ, ຍົກມືພະນົມໄຫວ້ໂມທະນາສາທຸການຕາມກັນ. ນັບແຕ່ນັ້ນມາ, ວັດທີ່ສ້າງຂຶ້ນນີ້ຈຶ່ງໄດ້ຊື່ວ່າ ວັດອິນແປງ, ຍ້ອນພະຍາອິນລົງມາສ້າງລົງມາແປງ. ສ່ວນໜອງບຶງບ່ອນພະຂາວເພິ່ນພະຍອງຂຶ້ນສູ່ຟ້າ ກໍຊື່ວ່າ ບຶງພະຍອງ. ເມື່ອການເວລາຜ່ານໄປກໍໄດ້ພ້ຽນຊື່ມາວ່າ ບຶງຂະຫຍອງ ດັ່ງທຸກມື້ນີ້. ພາຍໃນວັດອິນແປງທາງດ້ານໃຕ້ ຍັງມີຮູບປັ້ນຂອງສອງມະເຫສີ ຄືຜູ້ທີໜຶ່ງ ແມ່ນພະມະເຫສີຂອງພະເຈົ້າໄຊຍະເສດຖາທິລາດແຫ່ງລາວລ້ານຊ້າງ ແລະ ຜູ້ທີສອງແມ່ນມະເຫສີຂອງພະເຈົ້າບຸເຣັງນອງແຫ່ງພະມ້າ. ທີ່ຕັ້ງຢູ່ວັດອິນແປງ ນະຄອນຫຼວງວຽງຈັນ, ເຊິ່ງອຸປະຖຳໂດຍຄອບຄົວທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ ໃນວັນທີ 10 ເດືອນ 11 ປີ 2008 ແລະ ສຳເລັດໃນວັນທີ 9 ເດືອນ 10 ປີ 2009 ເພື່ອເປັນສັນຍະລັກແຫ່ງສຳພັນທະໄມຕີ. ສ່ວນວ່າເຫດໃດຈຶ່ງປັ້ນຮູບປັ້ນຂອງສອງມະເຫສີຂອງສອງອານາຈັກລາວລ້ານຊ້າງ ແລະ ຕອງອູແຫ່ງພະມ້າ ຢູ່ທີ່ວັດອິນແປງນັ້ນ, ຂໍໃຫ້ທ່ານສາມາດອ່ານລາຍລະອຽດໄດ້ທີ່ປຶ້ມຫົວສອງ ຄື ໜຶ່ງ ປຶ້ມປະຫວັດວັດອິນແປງມະຫາວິຫານ ພະເຈົ້າໃຫຍ່ ແລະ ອະພິນິຫານ ໂດຍທ່ານ ທຳ ໄຊຍະສິດເສນາ ແລະ ສອງ ປຶ້ມປະຫວັດຫຍໍ້ວັດອົງຕື້ມະຫາວິຫານ ໂດຍພະອາຈານໃຫຍ່ ດຣ. ມະຫາຜ່ອງ ສະມະເລີກ. ແລະ ນີ້ຄືຕຳນານຄວາມລີ້ລັບ, ຄວາມສັກສິດ ແລະ ອະພິນິຫານຄວາມພິດສະຫວົງຂອງວັດອິນແປງ. ຕິດຕາມດອກຫຍ້າໂປດແຄສໄດ້ໃໝ່ໃນ EP ໜ້າ. ຂໍຂອບໃຈ.